ໄວ. ສຽງແຄນດັງກ້ອງໄປໄກກະໄດ້ຍິນ ຫົວໃຈຮັກຊາດບໍ່ມີວັນສັ່ນຄອນ. ເຮົາເປັນທະຫານຂອງຊາດລາວມິງໄທ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ຈິດໃຈ. ລ້ານຊ້າງຮົ່ມຂາວ ຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຫົງ. ຍາມສຶກມາໃກ້ ເຮົາບໍ່ເຄີຍຖອຍ ຢືນຢັດຕໍ່ສູ້ເພື່ອຄົນລາວທຸກຄົນ. ຈາກພູສູງລົງຫາລຳຂອງ ທຸກຕາລາງແຜ່ນດິນ ເຮົາຊິຮັກສາໄວ້. ເຮົາເປັນທະຫານຂອງຊາດລາວມິງໄທ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ຈິດໃຈ. ລ້ານຊ້າງຮົ່ມຂາວ ຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຫົງ. ຄຳສັດສາບານ ຍັງກ້ອງໃນໃຈ ເກີດເປັນລູກຜູ້ຊາຍ ຕ້ອງຮັກຊາດຍິ່ງໃຫຍ່ ເຖິງຊິລຳບາກ ຫຼື ມີນ້ຳຕາ ກໍຊິຢືນຢັດໄວ້ເພື່ອລາວຂອງເຮົາ. ເຮົາເປັນທະຫານຂອງຊາດລາວມິງໄທ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ຈິດໃຈ. ລ້ານຊ້າງຮົ່ມຂາວ ຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຫົງ. ເຮົາເດີນໄປພ້ອມກັນ ທະຫານລາວແມ່ນບໍ່ຍອມໄປຜູ້ໃດ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກພ້ອມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮັກຊາດຮັກສາສະມາແຕ່ບູຮານມາ ຮັກສາດິນແດນ ບໍ່ໃຫ້ຊາດໃດມາລວງ ຫາວີອົບອຸ່ນຍາດແຍ່ງຊິງເອົາ ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເສບສູ່ເລືອດເນື້ອເສບເມົາ ຟື້ນຟູຜູ້ເຮົາບັນເທົາທຸກກັນ ຮັກຊາດຮັກສາສະໜາແຕ່ບູຮານມາ ຮັກສາດິນແດນ. ບໍ່ໃຫ້ຊາດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເສບສູ່ເລືອດເນື້ອເສບເມົາ ຟື້ນຟູຜູ້ເຮົາບັນເທົາທຸກກັນ ຊ່ວຍເສບສູ່ເລືອດເນື້ອເສບເມົາ. ສະບາຍດີເນາະພີ່ນ້ອງເນາະ ສະບາຍດີທຸກທ່ານ ສະບາຍດີວຽງໄຊ ສະບາຍດີບຸນຄົງ ສະບາຍດີນ້ອງບຸນທະວີ ສະບາຍດີນ້ອງຈັນທະວີ ສະບາຍດີໜຸ່ມຟຣີດອມ ສະບາຍດີສ່ຽວນາຍ ສະບາຍດີລຽງ ສະບາຍດີສີສະໄໝ ສະບາຍດີເບິດທຸກທ່ານເດີພີ່ນ້ອງເດີ ບໍ່ໄດ້ກ່າວຊື່ກ່າວນາມ ແຕ່ກໍຍິນດີທີ່ໄດ້ກັບມາພົບກັນອີກໃນວັນນີ້. ມີຂ່າວທີ່ຈະມາເວົ້າສູ່ຟັງເດີມື້ນີ້ເດີ. ສະບາຍດີພີ່ນ້ອງ ສະບາຍດີອັນດຣູ ສະບາຍດີທຸກທ່ານເນາະ. ບົງຊູທຸກທ່ານເດີພີ່ນ້ອງເດີ ສະບາຍດີ Good morning ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone, bienvenue à toutes et à tous. ສະຫວັດດີຄັບ ສະບາຍດີ. ມື້ນີ້ຈະມາຂ່າວເລື່ອງພີ່ນ້ອງ ໃຫ້ພີ່ນ້ອງເຮົາຟັງ. ສະບາຍດີ ຣອນນີ. ຂ້າພະເຈົ້າເວົ້າມານີ້ຫຼາຍປີ ສຳລັບປະເທດເພື່ອນບ້ານຂອງເຮົາ ປະເທດລາວ ແລະ ປະເທດເພື່ອນບ້ານຂອງເຮົາ. ສຳຄັນປະເທດໄທ ຂ້າພະເຈົ້າຈະເວົ້າທຸກໆມື້ກ່ຽວກັບປະເທດໄທ ມື້ລະເລັກມື້ລະນ້ອຍ. ພີ່ນ້ອງຄົນໄທທີ່ໄດ້ຮັບຟັງຮັບຊົມ ກໍຊິໄດ້ເຂົ້າໃຈ. ດຽວນີ້ປາກົດວ່າປະເທດໄທນີ້ໄດ້ຊິມລົດແລ້ວ ຊິມລົດປະເທດຈີນແລ້ວ. ຂ້າພະເຈົ້າບອກວ່າ ເສັ້ນທາງລົດໄຟຂອງລາວນັ້ນ ຈະນຳສິນຄ້າຈີນລຸຫຼັ່ງເຂົ້າມາປະເທດລາວ ປະເທດໄທ ເຂົ້າມາແລ້ວລົ້ນປະເທດລາວ. ລົ້ນປະເທດລາວນີ້ແລ່ນໄປໃສສິນຄ້ານັ້ນ? ແລ່ນໄປໄທ. ຄົນໄທນຳເຂົ້າມາເປັນຄອນເທນເນີພຸ້ນແຫຼະ ຫຼາຍຄອນເທນເນີ ຫຼາຍແສນຄອນເທນເນີແຕ່ລະວັນ ກະແຈກກະຈາຍຢາຍໄປທົ່ວປະເທດໄທ ປະເທດລາວ. ສິນຄ້າຊີບ ສິນຄ້າຖືກ ໃນລາຄາຖືກ ຖ້ວມຕະຫຼາດ. ຄັນຖ້ວມຕະຫຼາດແລ້ວ ເບື້ອງຕົ້ນ ຄົນໄທກໍຊິໄດ້ຂາຍ ຄົນທຸກຄົນຍາກກໍຊິໄດ້ຂາຍເບື້ອງຕົ້ນ ແຕ່ສຸດທ້າຍແລ້ວມັນລົ້ນຕະຫຼາດ. ສິນຄ້າລົ້ນຕະຫຼາດແມ່ນໃຜຕາຍ? ພໍ່ຄ້າແມ່ຄ້າ ຄົນເລັກຄົນນ້ອຍ ຕາຍພີ່ນ້ອງ ໄປບໍ່ໄດ້ ໄປບໍ່ລອດ ເພາະສິນຄ້ານັ້ນມັນຖ້ວມ ມັນຖືກລົງ ຖືກລົງ. ແລ້ວຂະໜາດກາງ ຂະໜາດໃຫຍ່ ຂ້າພະເຈົ້າຈະເວົ້າແຕ່ຂະໜາດໃຫຍ່ລົງມາ ຂະໜາດກາງລົງມາ ຕົວຢ່າງ ລົດໄຟຟ້າ ເອົາມາເບື້ອງຕົ້ນນີ້ກໍເຫີກັນ ໃນລາຄາເປັນລ້ານ ດຽວນີ້ຫຼຸດລົງມາລາຄາ 400,000 500,000 ກໍຊື້ໄດ້ 600,000 ກໍຊື້ໄດ້ 600,000 ບາດ ຫຼຸດລົງມາຮອດ 300,000 ບາດ 300,000 400,000 ບາດ ໄດ້ລົດໄຟຟ້າ. ດັ່ງນັ້ນພວກຊື້ກ່ອນກໍເສຍໃຈ ຂາຍໄຮ່ຂາຍນາໄປຊື້ ຫຼືວ່າຄໍຂອດເງິນຄຳໄປຊື້ ມັນຈະຖ້ວມຕະຫຼາດແບບນັ້ນແຫຼະ. ສິ່ງທີ່ຊື້ມາກ່ອນນັ້ນຈະຫຼຸບ ຖ້າຂາຍບໍ່ອອກແປວ່າເຈັ້ງໂລດ. ຊ້າມື້ໜຶ່ງຂາຍບໍ່ອອກ ຊ້າເດືອນໜຶ່ງຂາຍບໍ່ອອກ ເຈັ້ງ. ດັ່ງນັ້ນຄົນໄທໃນຕອນນີ້ໄດ້ຊິມລົດເລື່ອງນີ້ແລ້ວ. ສະບາຍດີບຸນຄົງ. ເຈັ້ງ ແປວ່າເຈັ້ງ. ເຈັ້ງແນວໃດ? ພີ່ນ້ອງໄປເບິ່ງເອົາ ມັນຈະຢູ່ບໍ່ລອດ. ເຂົາຮ້ອງ petite et moyenne entreprise ຫຼືວ່າບໍລິສັດເລັກໆນ້ອຍໆທີ່ຕັ້ງຂຶ້ນມານັ້ນ. ໂອ້ ສຽງບໍ່? ເປັນນຳສຽງບໍ່? ສຽງແຮງໂພດບໍ່? ໂອເຄບໍ່? ໄດ້ຍິນບໍ່? ລຽງບອກວ່າສຽງແຮງຫຼືສຽງຄ່ອຍ coupez le son. ເປີດສຽງແລ້ວໄດ້ຍິນຢູ່ຕິ? ຄັນບໍ່ໄດ້ຍິນໃຫ້ອອກໄປເດີ. ອອກໄປແລ້ວເຂົ້າມາໃໝ່ເດີ. ໄດ້ຍິນບໍ່? ບອກແດ່ເດີພີ່ນ້ອງເດີ. ດັ່ງນັ້ນພີ່ນ້ອງ ເລື່ອງທີ່ຂ້າພະເຈົ້າເວົ້າມານັ້ນ ຫຼາຍຄົນກໍບໍ່ໃສ່ໃຈ ບໍ່ໃສ່ໃຈ ແຕ່ຕອນນີ້ໄດ້ຊີມລົດຊາດແລ້ວ ວ່າແລ່ນນຳຈີນ ນິຍົມຈີນ. ໄດ້ຍິນຢູ່ລຸງ? ນິຍົມຈີນແປວ່າ ສຸດທ້າຍຕົວເອງຕ້ອງຈ່າຍລາຄາແພງ ຕ້ອງຈ່າຍລາຄາແພງ. ໃນຕອນນີ້ເສດຖະກິດຂອງປະເທດໄທນັ້ນກະທົບໜັກແລ້ວ ກະທົບຄົນທຸກຄົນຍາກຄົນນ້ອຍ ບໍລິສັດເລັກບໍລິສັດນ້ອຍຕ້ອງຕາຍໄປ ຕ້ອງປິດໄປ. ບໍລິສັດຂະໜາດກາງກໍຫຼຸບທຶນ ບໍລິສັດຂະໜາດໃຫຍ່ກໍເຈັ້ງ ຕ້ອງປິດຕະຫຼາດໜີ ນາຍທຶນຕ້ອງໜີ ມັນໄປບໍ່ລອດ. ສະບາຍດີສົມຊາຍ. ນີ້ ອັນນີ້ຄືກຳລັງເດືອດ ກຳລັງເປັນ ກຳລັງເຫັນຜົນ ທີ່ຂ້າພະເຈົ້າເວົ້າໄວ້ກ່ອນນັ້ນວ່າ ປະເທດຈີນນັ້ນ ມັນເປັນຊ້າງໃຫຍ່ ມັນເປັນໂຕໃຫຍ່ ມັນແພ້ໂຕເລັກໂຕນ້ອຍ. ສະບາຍດີອາມິໂກ. ສະບາຍດີມົນ. ນີ້ແຫຼະພີ່ນ້ອງ ມັນເຮັດໃຫ້ປະເທດໄທ ຄົນໄທທີ່ເຫີນຳຈີນນັ້ນ ຍົກຍໍປໍປັ້ນຈີນນັ້ນ ສຸດທ້າຍແລ້ວແພ້ໂຕເອງ ໂຕເອງຮັບເຄາະຮັບກຳແລ້ວດຽວນີ້ນະ. ແຕ່ຖາມວ່າລັດຖະບານຊິມີທາງອອກບໍ່? ຂ້າພະເຈົ້າວ່າຍາກເດີ ລັດຖະບານບໍ່ມີທາງອອກ ເຫັນບໍ່ລະ? ໃນສຸດທ້າຍແລ້ວ ໃນສຸດທ້າຍແລ້ວມັນໄປບໍ່ລອດພີ່ນ້ອງ. ເປັນຫຍັງ? ຄົນໄທນິຍົມຈີນ ດ່າອາເມລິກາທຸກວັນທຸກວັນ. ຖ້າເຈົ້າຄ້າອາເມລິກາ ຄົນໄທຄ້າກັບອາເມລິກາ. ຖ້າການພົວພັນດີກັບອາເມລິກາ ໃນໂລກນີ້ນະ ໄດ້ປະໂຫຍດ ໄດ້ປະໂຫຍດດີກວ່າເສຍປະໂຫຍດ. ຜູ້ໃດພົວພັນກັບອາເມລິກາດີນະ ການພົວພັນກັບອາເມລິກາດີ ເຈົ້າມັກຫຼືບໍ່ມັກກັບຜູ້ນຳຂອງເຂົາບໍ່ກ່ຽວກັນ. ດັ່ງນັ້ນພີ່ນ້ອງ ເຫັນແລ້ວປະເທດໄທໃນຕອນນີ້ ກິນຄວາມເວົ້າຕົວເອງແລ້ວ. ສະບາຍດີຈານໄພ ໃຫ້ຊ່ອງພວກນິຍົມມັນ ສາຍຕົງ ເຂົາຮ້ອງວ່າສາຍຕົງອີຣານຫັ້ນນະ. ສະບາຍດີບາຊາ ສາຍຕົງອີຣານ ສາຍສາສະໜາ ສາຍນັກສຶກສາໃນກຸງເທບ ສາຍສາສະໜາມຸສລິມ ຕໍ່ຕ້ານອາເມລິກາຢ່າງສຸດຂ່ວມສຸດຂີດ ນຳໃຫ້ປະເທດໄທເສຍເຄຣດິດ ເສຍພາບພົດໄປ. ອັນນີ້ແຫຼະພີ່ນ້ອງ ສົງຄາມນ້ຳລາຍ ສົງຄາມກ່າວຮ້າຍ ມັນເກີດຂຶ້ນ. ເພາະວ່າເປັນຫຍັງ? ເຮົາກໍເຫັນແລ້ວວ່າ ເຂົາຍຸຍົງໃຫ້ຄົນໄທນັ້ນໄລ່ອາເມລິກາໜີຈາກປະເທດໄທ ແລ້ວເຂົາຈະເອົາສາສະໜາອິດສະລາມ. ປະເທດໄທນີ້ຄິດວ່າໄປກວມພາກໃຕ້ ໄປຍຶດພາກໃຕ້ແລ້ວຕົວເອງຊະນະ. ເອົາແພ້ເອົາຊະນະ ປາບປາມແລະຊະນະ. ແຕ່ໃນສຸດທ້າຍເຂົາເຂົ້າມາຢູ່ກຸງເທບ ເຂົາບໍ່ໄດ້ຕໍ່ສູ້ຢູ່ໃນປ່າ ເຂົາຍ້າຍຈາກປ່າມາຫາຕົວເມືອງ ແລະເຂົາມາກຳສື່ສານມວນຊົນ. ອັນນີ້ຈະບອກໃຫ້ແຈ້ງຕື່ມອີກມື້ນີ້ນະ ຂ້າພະເຈົ້າໄປຟັງຂ່າວລັບ ຂ່າວລັບມາ ຂ້າພະເຈົ້າໄປຟັງຂ່າວລັບມາວ່າ ພວກມຸສລິມບໍ່ໄດ້ຢູ່ໃນສາມຈັງຫວັດພາກໃຕ້ ເຂົ້າມາຢູ່ໃນຕົວເມືອງ ແປງຮ່າງ ແປງຮ່າງເປັນນັກຂ່າວ ແປງຮ່າງເປັນຂ້າລາຊະການ ເປັນສານ ເປັນຄູບາອາຈານ ເພື່ອກວມຄວາມຄິດ ເພື່ອນຳຄວາມຄິດຕໍ່ຕ້ານອາເມລິກາເຂົ້າມາຢູ່ໃນກຸງເທບ. ສ້າງສື່ສານມວນຊົນຂຶ້ນມາຕໍ່ຕ້ານ, ສ້າງເປັນສາດສະດາຈານ, ສ້າງເປັນອັນ ເຂົາຮ້ອງວ່າຜູ້ຊ່ຽວຊານ. ມີບາງຄົນກໍອ້າງວ່າມີການຕິດຕໍ່ພົວພັນໂດຍຕົງກັບອີຣານ. ນີ້ແຫຼະຈຸດສຳຄັນທີ່ມັນຈະເກີດຂຶ້ນ. ດັ່ງນັ້ນ ສາຍອີຣານນັ້ນໂປຣໃສ ໂປຣຈີນ. ຄົນໄທຈຶ່ງຫຼົງໄຫຼໃນຈີນ. ພໍລອດອອກມາຈາກທ້ອງແມ່ ອາຍຸໄດ້ 14-15 ປີ ຕໍ່ຕ້ານອາເມລິກາທັນທີ ເພາະວ່າເຂົາປູກຝັງໃສ່ນີ້. ມັນກໍເລີຍເຂົ້າກັບ ສປປ ລາວ ໄດ້. ສປປ ລາວ ກໍຕໍ່ຕ້ານອາເມລິກາ. ຄວາມຄິດສອງອັນນີ້ຕໍ່ສອດຄ່ອງກັນ. ມັນສອດຄ່ອງກັນ. ເຈົ້າກໍຫວັງກິນຂ້ອຍ, ຂ້ອຍກໍຫວັງກິນເຈົ້ານະ. ອັນນີ້ການເມືອງລະຫວ່າງໄທກັບລາວໃນຕອນນີ້. ໄທກໍວ່າຊິກິນຫົວລາວ, ລາວກໍວ່າຊິກິນຫົວໄທ. ບໍ່ໄດ້ໄວ້ໃຈກັນແບບນັ້ນ, ແຕ່ວ່າແປງຮ່າງໃສ່ກັນວ່າຊັ້ນໄປ, ແປງຮ່າງໃສ່ກັນ. ແປງຮ່າງໃສ່ກັນເນາະ ພີ່ນ້ອງ ໃຫ້ເຂົ້າໃຈຈັ່ງຊັ້ນແຫຼະ. ແຕ້ມແຕ້ງໃສ່ກັນ, ແຕ່ງແຕ້ມໃສ່ກັນ ເພາະວ່າກຳລັງຈີບ ມັນມາຢູ່ໃນແບບ